ກະກຽມໄມ້ຮຽບຮ້ອຍເນາະພີ່ນ້ອງເນາະ ເພາະວ່າອີກສອງມື້ສາມມື້ເພິ່ນກະຊິໄດ້ຍໍແລ້ວພີ່ນ້ອງເອີຍເນາະ. ກະມື້ນີ້ກະບ່າວຜູ້ໄທກະມີແຕ່ຊິເອົາເງິນເນາະ ທີ່ອ້າຍເພິ່ນຝາກມາໃຫ້ເນາະ ຝາກມາໃຫ້ ເພາະວ່າຊຸດກ່ອນນີ້ກະອ້າຍເພິ່ນກະຊື້ສັງກະສີມາໃຫ້ແລ້ວພີ່ນ້ອງເອີຍ 45 ແຜ່ນເນາະ ແຕ່ວ່າຊຸດນີ້ເພິ່ນຊື້ໃຫ້ຕື່ມອີກ 15 ແຜ່ນ ເປັນ 55 ແຜ່ນເນາະ ຄືວ່າເນາະ ປະມານນີ້ 55 ແຜ່ນ ແລ້ວກະກັບເງິນ. ສະບາຍດີ ສະບາຍດີລຸງ ສະບາຍດີ ສະບາຍດີ. ແຕ່ນັບເບິ່ງ ສາທຸ ອາຍຸໝັ້ນຂວັນຍືນ ນັບ ໂອ້ຍ ຂໍຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳລວຍ ໄປ ວ່າໜ້າມື້ຄື ມາຄ້ຳມາຄູນ ເພິ່ນໄດ້ຍືນໄດ້ແລແມ່ນີ້ແຫຼະ ເພິ່ນເບິ່ງເພິ່ນແຍງນີ້ແຫຼະ ຊ່ອຍແມ່ຈ້າ ແກ້ບັນທຸກ. ສະບາຍດີ FC ຝັ່ງລາວຝັ່ງໄທພີ່ນ້ອງເນາະ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະມີຂ່າວດີໃຫ້ລະພີ່ນ້ອງເນາະ ທີ່ວ່າມື້ນີ້ບ່າວຜູ້ໄທໄດ້ເລີ່ມບາກເສົາເຮືອນບ່າວແທນມາ ທີ່ອ້າຍໃຫຍ່ເພິ່ນຊ່ວຍເນາະພີ່ນ້ອງເນາະ ເພິ່ນກະຊ່ວຍສ່ຳເພິ່ນຊ່ວຍໄດ້ຫັ້ນລະພີ່ນ້ອງເນາະ. ມື້ນີ້ບ່າວໄທກະກຳລັງແຕ່ງກິນ ຊື້ຊີ້ນພີ່ນ້ອງເອີຍ 2 ໂລມາ. ໄດ້ຜ່າໄດ້ປະ ຊື້ຊີ້ນ 2 ໂລພີ່ນ້ອງເອີຍ ຊີ້ນງົວເນາະ. ກະຂອບອົກຂອບໃຈທາງອ້າຍໃຫຍ່ເພິ່ນ ທາງຢູ່ປະເທດອິດສະຣາເອວພຸ້ນນະພີ່ນ້ອງເນາະ ທີ່ເພິ່ນຊ່ວຍທີມງານພີ່ນ້ອງເອີຍ. ທີມງານກຳລັງບາກເສົາຢູ່ພີ່ນ້ອງ. ຫຼັງຈາກທີມງານໄດ້ກິນເຂົ້າກິນນ້ຳອີ່ມແລ້ວ ກະທີມງານໄດ້ລົງມາກົບເສົາເນາະພີ່ນ້ອງ ກົບກຽມບາກເສົາເນາະພີ່ນ້ອງ. ກະຂອບອົກຂອບໃຈອ້າຍໃຫຍ່ເພິ່ນເນາະ ທີ່ຊັບພອດທີມງານພີ່ນ້ອງເອີຍ. ມັດຊະນັ້ນເລີຍ ມັນຈະມີເນາະ. ບໍ່ ຕົວສຸດທ້າຍກໍໄດ້ ຕົວສຸດທ້າຍ. ງາມເດີ ງາມແລ້ວ ງາມແລ້ວ. ໂອ້ຍ ອັນນີ້ເຂົາເຈົ້າໄດ້ໄມ້ຄົບເດີ ເອົາມາເສັ້ນໄມ້ຄົບໃສ່. ບໍ່ ມັນຊິໄດ້ໄມ້ຕົວນີ້ ມັນຢັດໄປເຂົ້າຕົວນີ້ ໄວ້ຫຼັງມັນເລີຍເມີຕົວນີ້ ເລີຍເມີ ເຫັນບໍ່ ກະໂລນີ້ພໍເລີຍເນາະ ກະແທກນະ. ຮະ ໄມ້ ມັນຈະເອົາໜ້ອຍໜຶ່ງ ເອົາໜ້ອຍໜຶ່ງຢູ່ນີ້ ກະໂລນີ້ພໍເລີຍ. ໂຕ ພີ່ນ້ອງເອີຍ ກະຕອນນີ້ກະທາງບ່າວເທີນມາເພິ່ນກະກະກຽມໄມ້ຮຽບຮ້ອຍເນາະ ພີ່ນ້ອງເນາະ ເພາະວ່າອີກສອງມື້ສາມມື້ເພິ່ນກະຊິໄດ້ຍໍແລ້ວ ພີ່ນ້ອງເອີຍເນາະ. ກະມື້ນີ້ກະບ່າວຜູ້ໄທກະມີແຕ່ຊິເອົາເງິນເນາະ ທີ່ອ້າຍເພິ່ນຝາກມາໃຫ້ເນາະ ຝາກມາໃຫ້ທາງບ່າວແທນເພິ່ນ ພີ່ນ້ອງເອີຍ ອ້າຍເພິ່ນຕັ້ງຢູ່ປະເທດອິດສະຣາເອວພຸ້ນລະ ພີ່ນ້ອງເອີຍ. ຕອນນີ້ແມ່ເພິ່ນກະກຳລັງຮັກສາເດີນຢູ່ ເພິ່ນຊິປຸກຢູ່ນີ້ລະ ພີ່ນ້ອງເອີຍເນາະ. ມື້ນີ້ບ່າວຜູ້ໄທມາຖ່າຍໃຫ້ເປັນມື້ທີສອງ ພີ່ນ້ອງເອີຍ ເພາະວ່າບ່າວຜູ້ໄທຖ່າຍເປັນມື້ທຳອິດ ກະບ່າວຜູ້ໄທຖ່າຍໄດ້ແຕ່ໜ້ອຍດຽວເນາະ ກະຊິໄດ້ມາຕັດຕໍ່ໃສ່ເປັນສອງມື້ສາມມື້ ພີ່ນ້ອງເອີຍ ມາເຮັດຄລິບດຽວເນາະ. ເພາະວ່າຊຸດກ່ອນນີ້ກະອ້າຍເພິ່ນກະຊື້ສັງກະສີມາໃຫ້ແລ້ວ ພີ່ນ້ອງເອີຍ 45 ແຜ່ນເນາະ ແຕ່ວ່າຊຸດນີ້ເພິ່ນຊື້ໃຫ້ຕື່ມອີກ 15 ແຜ່ນ ເປັນ 55 ແຜ່ນເນາະ ຄືວ່າເນາະ ປະມານນີ້ 55 ແຜ່ນ ແລ້ວກະກັບເງິນຈຳນວນໜຶ່ງ ພີ່ນ້ອງເອີຍ ເພິ່ນໃຫ້ໃຊ້ໃນການເຮັດເຮືອນນີ້ລະ ພີ່ນ້ອງເອີຍ. ຕອນນີ້ແມ່ເພິ່ນກະກຳລັງອະນາໄມກະກຽມ ກະປະມານມື້ອື່ນມື້ຮືນີ້ລະ ປະມານສອງສາມມື້ ກະຄາດວ່າຊິໄດ້ຍົກເນາະ. ບ່າວຜູ້ໄທກະມີແຕ່ມາຖ່າຍໃຫ້ອ້າຍເພິ່ນໄດ້ເບິ່ງເນາະ ຫຼືວ່າຜູ້ທີ່ຢາກຊ່ວຍສະໜັບສະໜູນທີມງານກະສາມາດຊ່ວຍໄດ້ເນາະ ເພາະວ່າງົບກະຍັງບໍ່ພໍເນາະ ພີ່ນ້ອງເນາະ ຍັງບໍ່ພໍ. ອັນນີ້ແມ່ນບ່າວຜູ້ໄທມາຖ່າຍແບບວ່າໃຫ້ອ້າຍຮັກເພິ່ນຜູ້ທີ່ຊ່ວຍເລັກໆນ້ອຍໆເນາະ ໃຫ້ອ້າຍເພິ່ນໄດ້ເບິ່ງ. ຕອນນີ້ແມ່ເພິ່ນກຳລັງຊິຂຶ້ນເນາະ. ເພິ່ນເລີຍຢູ່ເຮືອນ ເອີ ຫັ້ນນະ 3 ໂມງບໍ່ມາປານນີ້ 3 ໂມງ ເພິ່ນບໍ່ ເພິ່ນກໍ ເຖິງ ຈັກໂມງ. ຫຶ ເຈັບມັນນະ ເຈັບໃຈນີ້ ພາຍເຫີນ ໂອ້ຍ ເຈັບໃຈ. ພີ່ນ້ອງ ກໍຊິໄດ້ຂຶ້ນມາມອບໃຫ້ອ້າຍເພິ່ນ ທີ່ເປັນ ບ່າວຜູ້ໄທກໍຈະມາເປັນສະພານບຸນໃຫ້ຊິເນາະ ໃຫ້ອ້າຍເພິ່ນ. ແຕ່ເລີ່ມອະນາໄມ ອະນາໄມ ອະນາໄມ ມື້ອື່ນມື້ຮືກໍຊິໄດ້ຍົກນະ ຊິໄດ້ຍົກແລ້ວຕິເຮືອນນະ. ເອີ ຢ່າຍົກ ຢ່າຍົກແລ້ວ ຢ່າຍົກອາທິດນີ້ເດ້ ແຕ່ວ່າຍັງບໍ່ໄດ້ທຶນ ຍັງບໍ່ຫຼາຍ ເງິນຍັງບໍ່ຫຼາຍ. ນີ້ນະ ຈັກເງິນ ມັນຈະພໍຮູ້ຍົກຈັກບ້າ ມັນບໍ່ໄດ້ຄືເວົ້ານະ ມັນບໍ່ໄດ້ທຶນຫຼາຍ ມັນໄມ້ແປ້ນເຂົາບໍ່ໄດ້ ໄມ້ຟ້າເຂົາວ່າແລ້ວ ຈະເຮັດແນວໃດ. ມັນມີແຕ່ອັນ ເຂົາຊິມາເອົາເງິນອ້າຍເພິ່ນຝາກມາໃຫ້ ມີໃສ່ໂຕມັນຈຳເປັນນັ້ນແຫຼະ ລາວໃຫ້ຊື້ໂຕມັນຈຳເປັນກໍແລ້ວແຕ່ຈະຊື້ ໃສ່ນະເຮືອນນັ້ນແຫຼະ. ຕົວຢ່າງວ່າຕະປູບໍ່ ມີແຕ່ສັງກະສີ ລາວຊື້ ໃຫ້ຊື້ນະ ສັງກະສີ 15 ແຜ່ນ ໃຫ້ຊື້ຕື່ມ ເພິ່ນຊື້ຕື່ມເທົ່ານັ້ນ ເພິ່ນເອົາເງິນໃຫ້ຊື້ ມີແຕ່ໃຫ້ຊື້ເອງ. ເອີ ອັນນັ້ນຈະວ່າ ມີແຕ່ ສາທຸບຸນຄຸນ ຕະປູກະໄປຊື້ ແລະກັບອັນກິນນັ້ນແຫຼະ ມື້ຍົກນະ. ອັນກິນກະຊີ້ນໂກມັນສອງສາມແສນ. ຕອນນັ້ນເພິ່ນວ່າຍັງຊິໃຫ້ອີກປະມານ ຄັນແລ້ວໝົດໂຕນີ້ລະມີແຕ່ ຄັນວ່າເພິ່ນມື້ເລີເພິ່ນອັນນັ້ນກະເພິ່ນຊິໂອນມາໃຫ້ອີກ ເພິ່ນວ່ານະ. ໂອ້ ສາທຸ ໃຫ້ເພິ່ນໝັ້ນເພິ່ນຍືນ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເພິ່ນລ່ຳເພິ່ນລວຍກວ່າເກົ່າ ໃຫ້ເພິ່ນໄດ້ຊ່ອຍໄດ້ຊູ ໃຫ້ເພິ່ນຢູ່ເພິ່ນຍືນ ໃຫ້ແມ່ນີ້ແລ້ວ ໃຫ້ຍາວ ໃຫ້ເປັນຍາວເປັນເຫີນ ແມ່ນີ້ຈັກມື້ໄດ້ນັ້ນ ຍັງບໍ່ໄດ້ ຍັງບໍ່ໄດ້ເບິ່ງ ເຮືອນກໍໂຫຢູ່ນີ້ ໂຫຢູ່ນີ້ ເຮືອນໂຕນີ້ກໍຮົ່ວຢູ່ພີ່ນ້ອງ ລົມເຮັດນະ ກະປືດໝົດ ລົມເຮັດ ແຕ່ບ່າວໄທນີ້ກໍເປັນຫຼານຂອງແມ່ເພິ່ນນີ້ແຫຼະ ເປັນຫຼານແມ່ຂອງ ຫຼານແລະລູກ ອັນນັ້ນ ຫຼານອັນ ແມ່ນີ້ກໍເປັນປ້າ ປ້າຂອງຫຼານນີ້ແຫຼະ ແລ້ວພໍ່ລາວນະຄະ ນ້ອງຊາຍແມ່ນີ້ແຫຼະ ກໍມາຖ່າຍ ເພາະວ່າທຳອິດແມ່ນເພິ່ນວ່າຢາກໄດ້ສັງກະສີ ຂໍຢາກໄດ້ສັງກະສີ ກໍຊື້ສັງກະສີ ພໍດີໄດ້ຕໍ່ເຮັດເຮືອນເພິ່ນວ່າ ເພາະວ່າກະເທີນມາເທີນມາເພິ່ນກໍມີໄມ້ ແລ້ວກໍເລີຍມາເຮັດເລີຍພີ່ນ້ອງເອີຍ ທັງໄມ້ທັງເສົາຊິໄດ້ເອງແລ້ວ ອັນນີ້ເພິ່ນຊ່ວຍເພິ່ນຊູ ເພິ່ນຊ່ວຍເລັກໆນ້ອຍໆໄປ ພີ່ນ້ອງ ສາທຸ ເອີ ອາຍຸໝັ້ນຂວັນຍືນ ຂອບໃຈອ້າຍ ຂອບໃຈ ອ້າຍໃຫຍ່ເພິ່ນ ຢູ່ປະເທດອິດສະຣາເອວພຸ້ນນະພີ່ນ້ອງເອີຍ ຂອບໃຈຫຼາຍໆເນາະ ເພາະວ່າມື້ນີ້ກະບ່າວຜູ້ໄທກະຊິເອົາເງິນ ກະບໍ່ວ່າຫຼາຍເນາະພີ່ນ້ອງເນາະ ເພາະວ່າບ່າວຜູ້ໄທກະບໍ່ມີເວລາຢາກມາຖ່າຍແດ່ ກະມີແຕ່ຖ່າຍແບບໂຕມັນຈຳເປັນແບບໃຫ້ອ້າຍເພິ່ນໄດ້ເບິ່ງເນາະ ກະມື້ນີ້ກະມີແຕ່ບ່າວຜູ້ໄທກະຊິເອົາເງິນຈຳນວນໜຶ່ງເນາະ ທີ່ອ້າຍເພິ່ນຝາກມາ ກະຊິມອບໃຫ້ແມ່ເພິ່ນເນາະ ໃຫ້ເພິ່ນໃຊ້ຢູ່ໃນແນວມັນຈຳເປັນຫັ້ນລະພີ່ນ້ອງເນາະ. ເຮົາກໍມານັ້ນ ສະບາຍດີ ສະບາຍດີລຸງ ສະບາຍດີ ສະບາຍດີ. ເອີ ກໍມາແຕ່ລ້ຽງງົວ ມາແຕ່ລ້ຽງງົວນັ້ນ. ອໍ ມາແຕ່ລ້ຽງງົວພີ່ນ້ອງ ກ່ຽວເຂົ້າແດ່ ກ່ຽວເຂົ້າແດ່ ເອີ ຂະມັງນຳກ່ຽວເຂົ້າແດ່. ແມ່ກັບລູກນີ້ຈະ ຄືວ່າຢູ່ເຫີນນີ້ແຫຼະ ຢູ່ໃຕ້ເຫີນນີ້ແລ້ວ ມັນບໍ່ໄດ້ບ່ອນຢູ່ໜຶ່ງ ອັນນີ້ກໍຈັກມື້ໄດ້ລົມ ແມ່ນ ລົມພັດນີ້ກໍອີກ ບາງຫຍ້ານີ້ປືດໝົດແລ້ວ ຂະຫຍ້າກໍດີ. ພໍ່ກັບແມ່ນີ້ກໍເພິ່ນໄດ້ຢູ່ກັບລູກຄົນດຽວເນາະ ກັບບ່າວແທນເພິ່ນນີ້ແຫຼະ ລູກ 11 ຄົນ ຍັງແຕ່ຜູ້ດຽວນີ້ແລ້ວ ລູກ ກໍລູກປະເຮົາຕາຍກໍຕາຍ ລູກປະເຮົາເປັນກໍເປັນ. ແມ່ນໆ ເອີ ເຢັນເລີລູກເອີຍ ມີແຕ່ອັນ ລູກຈະເອົາເງິນນີ້ມາໃຫ້ອ້າຍເພິ່ນຝາກມາ ແລ້ວກໍມີແຕ່ນັບເບິ່ງ ສາທຸ ອາຍຸໝັ້ນຂວັນຍືນ ລູກເອີຍ ຂໍຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳລວຍ ໄປວ່າໜ້າມື້ຄືນ ມາຄ້ຳມາຄູນ ເອີ ເພິ່ນໄດ້ຍືນໄດ້ແຫຼແມ່ນີ້ແຫຼະ ເພິ່ນເບິ່ງເພິ່ນແຍງນີ້ແຫຼະ ຊ່ວຍແມ່ຈ້າ ມັນທຸກ ທຸກ ນັບເບິ່ງ ນັບເບິ່ງປະ 3 ລ້ານ 3 ລ້ານ 6 3 ລ້ານ 60 3 ລ້ານ 60. ເອີ ສາທຸ. ເອີ ລຸງນັບເບິດ ເນັບໜຶ່ງນີ້ ລຸງເຫັນແກ່ ນັບບໍ່ເປັນບໍ່? ນັບຍາກ ຂ້ອຍນີ້ ລຸງນັບບໍ່ເປັນ ຂ້ອຍກໍນັບ ກໍນັບຍາຍປະຖົມມັນເຫີນ ບໍ່ຄ່ອຍນັບ ຂ້ອຍມີຮູ້ເດ້ ນັບອັນເປັນອັນນັ້ນ ຖືຊູນັບ. ໃຫ້ປ້າເພິ່ນນັບເງິນພີ່ນ້ອງເອີຍ ທີ່ອ້າຍເພິ່ນໃຫ້ຊື້ ເພິ່ນວ່າໃຫ້ຊື້ແຕ່ສັງກະສີ 15 ແຜ່ນເນາະ ແລ້ວກະຊື້ແນວຢູ່ແນວກິນທີ່ເວລາຍົກເສົາເນາະ. 9 10 ອັນໜຶ່ງ ພໍແລ້ວ ນັບດຽວນີ້ ນັບໄດ້ຢູ່ ຍັງມັນບໍ່ພໍ. ຈັກໜ້ອຍເພິ່ນວ່າ ຈັກໜ້ອຍເພິ່ນໂອນມາມີພໍອີກ ເພິ່ນໂອນມາ ເພິ່ນວ່າມີຈຸບໃນນັ້ນເດ້ ຈຸບນີ້ ໂອ້ຍ. ປາຍມັນ ປາຍ 60 ປາຍ 60 ໃນ 70 ຢາປະເລີຍ 10 ພັນປະຢາເງິນ. ຄົບບໍ່? ສາມ ຄົບ 3 ລ້ານ. ເອີ ມີແຕ່ເພິ່ນຫາຊື້ແນວໂທນຈຳເປັນຄືວ່າຫັ້ນແຫຼະ. ຢູ່ ຊື້ສັງກະສອກກະສີ ແລ້ວກະຊື້ສັງກະສີ 15 ແຜ່ນ ເພິ່ນວ່າຕື່ມມາ ຢ່າມັນກວ້າງອີກ ເພິ່ນວ່ານັ້ນ ຢ້ານມັນຫອມ ຢ້ານປ້ານີ້ ຢ້ານມີບ່ອນຢູ່ ເພິ່ນວ່າມັນກວ້າງໆ ເພິ່ນວ່າ. ສາທຸ ອາຍຸໝັ້ນຂວັນຍືນ ໂອ້ຍ ລູກ ອັນລູກຄ້ຳລູກຊູ ຄວາມເຈັບໃຫ້ລູກໄດ້ ຄວາມໄຂ້ໃຫ້ລູກມີ ໃຫ້ເຮືອນຍົງໆ ໃຫ້ລູກລົງຈັກເທີ ໃຫ້ຂ້ອຍຢູ່ດີມີແຮງ ໃຫ້ຂ້ອຍ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແວ່ນຜ້າມືໃຫ້ໄດ້ແກ້ວມະນີໂຊດ ໝານຢ່າມາຜານ ຢ່າມາບຽດ ໃຫ້ໄດ້ ໃຫ້ລ່ຳໃຫ້ລວຍ ໃຫ້ໄດ້ຍືນໄດ້ແຫຼແມ່ແອນເດີລູກເດີ. ສາທຸ ໃຫ້ໄດ້ຖືກເລກ ແລ້ວກະຖືກເລກ ຖືກເລກຫຼາຍໆ ແລ້ວກະມາຊ່ວຍອີກ. ມາຊ່ວຍແມ່ອີກ. ຖືກຫຼາຍ ໆ ລ້ຽງຊ່ວຍແທນມາ. ອັນນີ້ລະລູກລ້ຽງ ລູກລ້ຽງແມ່ຊ່ວຍເທົ່າແທນມາ. ຄົນຜູ້ດຽວ ຄົນບໍ່ໄດ້ເອື້ອຍບໍ່ໄດ້ນ້ອງ 11 ຄົນ ຊິຍັງແຕ່ຜູ້ດຽວນີ້ ແມ່ກິນແຮງ ຄັນແມ່ເວົ້າຫຼາຍ ຊິນ້ຳຕາແມ່ອອກລູກ. ລູກຍັງຜູ້ດຽວຊື່ໆ ນະ. ກະຂໍຂອບໃຈອ້າຍໃຫຍ່ເພິ່ນເນາະ ທາງຢູ່ປະເທດອິດສະຣາເອວລະ ກະຂອບອົກຂອບໃຈອ້າຍເພິ່ນເນາະ. ກະບ່າວຜູ້ໄທກະມາເປັນສະພານບຸນໃຫ້ອ້າຍເຖິງມືເຖິງຕີນລະພີ່ນ້ອງເອີຍ. ກະຂອບອົກຂອບໃຈເນາະ. ຖ້າ FC ທ່ານໃດທີ່ຢາກສະໜັບສະໜູນທາງແມ່ເພິ່ນ ຫຼື ຊ່ວຍປ້າເພິ່ນ ກະສາມາດທັກຫາທາງບ່າວຜູ້ໄທໄດ້ເນາະ ຈະມາເປັນສະພານບຸນໃຫ້ຜູ້ທີ່ຢາກຊ່ວຍ ຫຼືວ່າຢາກສະໜັບສະໜູນພີ່ນ້ອງເອີຍ. ໃຜມີເຫົ່າ ໃຜມີເຫົ່າ. ເອົາແລ້ວ ເອົາແລ້ວ ກູເອົາລົງແລ້ວ. ພີ່ນ້ອງເອີຍ ຫຼັງຈາກບ່າວບຸນໄທໄດ້ເອົາເງິນ ຫຼືວ່າມາເປັນສະພານບຸນໃຫ້ອ້າຍເພິ່ນຢູ່ປະເທດອິດສະຣາເອວ ແລ້ວກະບ່າວບຸນໄທກະຊິມາຖ່າຍບ່ອນກະກຽມ ບ່ອນຊິຕັ້ງເນາະ. ອີກປະມານ 2 ມື້ເນາະ ຊິໄດ້ຕັ້ງໂຕນີ້ເນາະ ຊິຍໍຢູ່ນີ້ລະພີ່ນ້ອງ. ຕອນນີ້ບ່າວເທັນມາເພິ່ນກຳລັງກົບໄມ້ເນາະ ກົບເພິ່ນແຕ່ເຊົ້າແລ້ວເພິ່ນເຮັດເນາະ ພີ່ນ້ອງເອີຍ. ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມາເປັນສະພານບຸນໃຫ້ອ້າຍເພິ່ນ ກະຂໍຂອບໃຈອ້າຍໃຫຍ່ເພິ່ນທາງປະເທດອິດສະຣາເອວເນາະ ພີ່ນ້ອງເນາະ. ກະຄລິບນີ້ກະບ່າວບຸນໄທກະຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມມາຊົມຄລິບແຕ່ຕົ້ນຈົນຈົບເນາະ ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ເຮັງໆລວຍໆເບິດສູ່ຄູ່ສູ່ຄົນ. ບາຍບາຍ.